ກໍມີ ເຫັນໝູ່ໄດ້ເຮືອນໄດ້ຫຍັງກໍ ໂອ້ ໄດ້ເຮືອນບໍ່? ແມ່ນ ໂອ້ ເຮັດເຮືອນຈົນແລ້ວ ຫຍັງກໍມີ ຊື້ລົດໄຖໄປສັງກໍມີ. ໂອ້ ຊື້ລົດໄຖອີກ. ແມ່ນ. ອໍ ກໍໄດ້ຍ້ອນປະເທດໄທ. ແມ່ນ. ສະຫວັດດີຄັບ ສະບາຍດີນະຄັບ. ມື້ນີ້ນະຄັບ ບ່າວຕາວັນກໍມີໂອກາດໄດ້ເດີນທາງມາທີ່ວຽງຈັນນະຄັບ ແລ້ວກໍມາເຈີໝູ່ນະຄັບ ເຈີໝູ່ ແລ້ວກໍແຕ່ກ່ອນເຮົາບໍ່ເຄີຍຮູ້ຈັກກັນມາແຕ່ກ່ອນນະຄັບ ບ່າວຕາວັນກໍຊິມາສອບຖາມເພິ່ນນະຄັບ ແລ້ວກໍຊິມາຖາມເພິ່ນວ່າ ເພິ່ນຢູ່ທີ່ວຽງຈັນນີ້ ເພິ່ນມີຄວາມຮູ້ສຶກຈັ່ງໃດກ່ຽວກັບປະເທດໄທ ແລ້ວກະ ຊື່ຫຍັງນະເຈົ້າ? ຊື່ສີເດໂມ. ສີເດໂມ ຮະ ບ່າວສີ ດຽວຊິຝາກ ມີເຟສບຸກບໍ່? ມີຊ່ອງຢູທູບຢູ່ບໍ່? ຊ່ອງຢູທູບບໍ່ມີ. ບໍ່ມີເນາະ ເພິ່ນຍັງບໍ່ທັນໄດ້ເປີດນະຄັບ ພີ່ນ້ອງຄັບ. ບ່າວສີນີ້ອາຍຸຈັກປີລະ? ຕອນນີ້ກໍ 28. 28 ປີນະ ເພາະວ່າເປັນໝູ່ລຸ້ນລາວຄາວດຽວກັນກັບບ່າວຕາວັນນະ. ບ່າວສີນີ້ເປັນຄົນທາງໃດ? ຄົນພາກກາງ ສະຫວັນນະເຂດ. ເປັນຄົນສະຫວັນນະເຂດນະ. ໂອ້ ເປັນຄົນພາກກາງເນາະ. ແມ່ນ. ສະຫວັນນະເຂດ. ທີ່ໄປທີ່ມາຈັ່ງໃດບ່າວສີເຖິງໄດ້ມາຢູ່ວຽງຈັນ? ກະຂຶ້ນມາຮຽນເນາະ ເພາະວ່າສະຫວັນເຮົາກະມັນເປັນຕົວເມືອງ ເປັນແຂວງທີ່ຢູ່ນອກ ຍັງບໍ່ທັນໄດ້ໃຫຍ່ຄືຢູ່ຕົວເມືອງ ແມ່ນ ຕົວເມືອງຫຼວງແມ່ນບໍ່? ແມ່ນ ຍັງບໍ່ເປັນສູນກາງຄືວຽງຈັນ. ເວົ້າງ່າຍໆວ່າວຽງຈັນນີ້ຄືເປັນສູນກາງ ເວົ້າງ່າຍໆຄື ແມ່ນ ກຸງເທບນະຄັບ ພີ່ນ້ອງຄັບ. ແມ່ນໆ. ກຸງເທບ ແລ້ວກະສົ່ງຕົວເອງຮຽນ ແລ້ວກະສຸດທ້າຍກະໄດ້ມາຢູ່ພີ້ເນາະ. ແມ່ນລະ. ອໍ ບ່າວສີນີ້ຮຽນໂດຍຕົງບໍ່ ຫຼືວ່າບວດ ຫຼືວ່າຈັ່ງໃດບໍ່? ກະຊ່ວງນັ້ນກະບວດ ບວດຮຽນ ກະບວດ ແລ້ວກະເຂົ້າມາຮຽນຢູ່ໃນນະຄອນຫຼວງ ອໍ ຮຽນຈົນຈົບ ຈົບແລ້ວກະສິກອອກມາ. ອໍ ສະແດງວ່າບ່າວສີກະຢູ່ໄທນີ້ກະໄດ້ເຫັນປະເທດໄທແມ່ນບໍ່? ເຫັນ ກໍຢູ່ຝັ່ງຕົງຂ້າມ ຝັ່ງຕົງຂ້າມກັນຕະຫຼອດເນາະ. ເຫັນ. ບ່າວສີນີ້ເຄີຍເມືອໄທບໍ່? ເຄີຍໄປແຕ່ດົນແລ້ວແຫຼະ. ອໍ ຢູ່ຂອນແກ່ນ ໄປຂອນແກ່ນ. ອໍ ເພິ່ນເຄີຍໄປຂອນແກ່ນນະຮະ. ໄປທ່ຽວແມ່ນບໍ່? ໄປທ່ຽວ. ອໍ ໄປທ່ຽວນະ. ບ່າວສີເຫັນປະເທດໄທນີ້ມີຄວາມຮູ້ສຶກຈັ່ງໃດ ລະຫວ່າງປະເທດໄທ ລະຫວ່າງກັບທີ່ເຮົາຢູ່ປະເທດລາວນີ້ນະ ຄວາມຮູ້ສຶກເຮົາອະ? ຄວາມຮູ້ສຶກກໍຄື ອັນນັ້ນ ຄ່ອນຂ້າງທີ່ຈະຕ່າງເລື່ອງວິຖີຊີວິດ. ອໍ ວິຖີຊີວິດເນາະ. ເສດຖະກິດ ວິຖີຊີວິດໜ້າຈະຄ້າຍກັນຢູ່ ແຕ່ວ່າເສດຖະກິດນີ້ແຫຼະ. ອໍ ການ ອັນນ່າ ຄວາມຈະເລີນ ການພັດທະນາໄປສັງຄ່ອນຂ້າງຕ່າງກັນ. ຄັບ. ທາງຝັ່ງນັ້ນກໍຊິມີສະຫວັດດີການຕ່າງໆ ມີການພັດທະນາຢູ່ເລື້ອຍໆ ກໍຊິຕ່າງກັບຝັ່ງເຮົາຫຼາຍ. ບໍ່ວ່າຊິເປັນຫຍັງ ບໍ່ວ່າຊິເປັນທຸກເລື່ອງເນາະ ບໍ່ວ່າຊິເປັນບ້ານເມືອງເພິ່ນກະ ແມ່ນ ດີແມ່ນບໍ່? ແມ່ນ ດີ ແມ່ນ ຕາມຄວາມຮູ້ສຶກ ບໍ່ວ່າຈະເປັນຖະໜົນແມ່ນບໍ່? ແມ່ນ ຖະໜົນ. ຖະໜົນ ໄປຂຶ້ນທາງດ່ວນຢູ່ບໍ່ ໄປຫະ? ບໍ່ໄດ້ໄປ. ບໍ່ໄດ້ໄປ. ບໍ່ໄດ້ເຂົ້າ ບໍ່ໄດ້ຂຶ້ນທາງດ່ວນ. ອໍ ໄປທີ່ຂອນແກ່ນນະພີ່ນ້ອງ. ອັນນີ້ຄືເພິ່ນໄດ້ໄປປະເທດໄທ ແຕ່ວ່າຍັງບໍ່ທັນເຄີຍໄປແບບໄປເຮັດວຽກນະພີ່ນ້ອງ ເຄີຍແຕ່ໄປທ່ຽວນະ. ບ່າວສີນີ້ເຄີຍເຫັນແບບວ່າ ເຄີຍມີແບບພີ່ນ້ອງ ຫຼືວ່າໝູ່ກອງທີ່ວ່າໄປເຮັດງານຢູ່ໄທ ແລ້ວກະເພິ່ນນີ້ມີຊີວິດປ່ຽນບໍ່ ຫຼືວ່າໄດ້ຫຍັງດີຂຶ້ນບໍ່ຈາກປະເທດໄທ? ກະເຫັນຢູ່ ຖ້າຜູ້ແບບໄປຕັ້ງໃຈເກັບຮັກສາ ແບບເກັບອັນອອມເງິນຫັ້ນນະ. ອໍ ເກັບເງິນອອມເງິນ ມັກປະຢັດ ມັນຫຍັງແດ່ ກະສ້າງເນື້ອສ້າງໂຕໄດ້ຫັ້ນນະ. ໄດ້ເນາະ. ກະມີ ເຫັນໝູ່ໄດ້ເຮືອນໄດ້ຫຍັງກະ ໂອ້ ໄດ້ເຮືອນບໍ່? ແມ່ນ. ໂອ້ ເຮັດເຮືອນຈົນແລ້ວ ມັນຫຍັງກະມີ ຊື້ລົດໄຖໄປສັງກະມີ. ໂອ້ ຊື້ລົດໄຖອີກ. ແມ່ນ. ອໍ ກະໄດ້ຍ້ອນປະເທດໄທ. ແມ່ນ. ເຮັດເຮືອນໄດ້ໜຶ່ງຫຼັງນະຮະ ແລ້ວກະມີລົດ ມີເງິນ ແຕ່ວ່າພວກນີ້ເຂົາເຮັດເຮືອນໄດ້ ມີລົດມີຫຍັງໄດ້ ເຂົາຕ້ອງມີເງິນເກັບຢູ່ແລ້ວເນາະ. ແມ່ນ ຕ້ອງມີເງິນເກັບ. ມີເງິນເກັບຢູ່ແລ້ວນະ. ເປັນຄົນບໍ່ຫຼິ້ນບໍ່ທ່ຽວມີຫຍັງຢູ່ນະ ໜ້າຈະໄດ້ໄວ. ໂອ້ ກະໄດ້ຍ້ອນຈາກປະເທດໄທ. ຖ້າເພິ່ນຄິດວ່າ ຖ້າໝູ່ຄົນນີ້ ຖ້າສົມມຸດວ່າ ຕາມທີ່ບ່າວສີຮູ້ເລີຍວ່າ ຖ້າເພິ່ນຍັງຢູ່ປະເທດລາວ ຫຼືວ່າເຮັດວຽກຢູ່ລາວ ເພິ່ນຄິດວ່າເພິ່ນຊິໄດ້ບໍ່? ຄັນວ່າຢູ່ລາວນີ້ກະຊິໄດ້ບໍ່? ຊິໄດ້ ແຕ່ວ່າ ກະໄດ້ ແຕ່ວ່າຕ້ອງດົນຫັ້ນເດ. ດົນອີ່ຫຼີເນາະ ໃຊ້ເວລານານອີ່ຫຼີ ເພາະວ່າ ບາງເທື່ອກະຕຸຍກ່ອນກໍບໍ່ຈັກ. ເພາະວ່າມັນກະຕາມທີ່ເຮົາຮູ້ນະຄັບ ພີ່ນ້ອງຄັບ ວ່າປະເທດລາວເຮົາ ອັນນີ້ເຮົາບໍ່ໄດ້ເວົ້າລ້ອຍ ຫຼືວ່າເວົ້າ ອັນນີ້ເຮົາເວົ້າໄປຕາມຄວາມເປັນຈິງນະຄັບ. ຄວາມເປັນຈິງນະ. ເງິນເດືອນກະບໍ່ໄດ້ສູງນະຄັບ ພີ່ນ້ອງຄັບ ປະມານລ້ານກວ່າເນາະ. ແມ່ນ. ລ້ານກວ່າ ແລ້ວກະປະມານລ້ານກວ່າ ກະຕີເປັນເງິນໄທກະປະມານເທົ່າໃດ? ລ້ານກວ່າ ປະມານ 2000 ກວ່າບາດ. 2000 ກວ່າບາດ. ອັນນີ້ເປັນແບບເຂົາທຳງານແບບແຮງງານບໍ່ ຫຼືວ່າ ແຮງງານຂັ້ນຕ່ຳ? ແຮງງານຂັ້ນຕ່ຳປະມານລ້ານປາຍເນາະ. ແມ່ນໆ. ລ້ານ 5 ລ້ານ 6 ໄດ້ບໍ່? ປະມານນັ້ນບໍ່? ລ້ານສາມ. ລ້ານສາມ ແຕ່ຖ້າເປັນຂ້າລາຊະການກໍຊິຂຶ້ນອີກໜ້ອຍໜຶ່ງ. ແມ່ນ. ເຖິງສອງຢູ່ບໍ່? ເຖິງ 2 ລ້ານຢູ່ບໍ່? ຄັນຊິເຖິງກໍປະມານ 2 ລ້ານຕົ້ນໆ. 2 ລ້ານຕົ້ນໆ ນະຄັບ. ລ້ານຫ້າແຫຼະ. ປະມານລ້ານຫ້າເນາະ. ລ້ານຫ້າ ພະນັກງານ. ອັນນີ້ແຫຼະຄັບພີ່ນ້ອງຄັບ ອັນນີ້ກໍຈະເປັນການພູດຄຸຍກັນຄັບວ່າ ບ່າວສີເພິ່ນກະ ເພາະວ່າມັນວຽງຈັນກັບປະເທດໄທເນາະ ກະມັນຄົນລະຝັ່ງເນາະ ບ່າວສີເນາະ. ແມ່ນ. ມອງໄປກໍສາມາດເຫັນກັນໄດ້ນະຄັບ. ອັນນີ້ບ່າວສີເພິ່ນກະຍັງບໍ່ທັນເຄີຍໄປໄທ ແຕ່ກະເພິ່ນກະໄດ້ເຫັນຄົນທີ່ໄປມາແລ້ວ ຖືວ່າປະສົບຜົນສຳເລັດນະ ຖືວ່າມີເງິນມີຄຳ ແລ້ວກະມີບ້ານມີເມືອງ ກະຍ້ອນປະເທດໄທນະຄັບ. ຄລິບນີ້ກະຊິມີການພູດຄຸຍກັນປະມານນີ້. ອັນນີ້ເຮົາຢູ່ທີ່ໃດນະ? ບຶງທາດຫຼວງ. ບຶງທາດຫຼວງນະຄັບພີ່ນ້ອງຄັບ. ຝາກພີ່ນ້ອງມາຄອມເມັນ ຫຼືວ່າພູດຄຸຍກັນໄດ້ກັບບ່າວຕາວັນ ແລະກັບບ່າວສີນະຄັບ. ວັນນີ້ກໍຊິຂໍລາທຸກຄົນໄປກ່ອນນະຄັບ. ສະຫວັດດີຄັບ.